ເລີ່ມຕົ້ນໃໝ່ຄັ້ງທີ 100 ຍ້າຍຫ້ອງຄັ້ງທີ 3 ຫຼັງຈາກທີ່ມາຢູ່ນີ້ 6 ເດືອນ. ການເລີ່ມຕົ້ນໃໝ່ມັນຍາກສະເໝີເນາະ, ແຕ່ເຊື່ອວ່າຖ້າເຮົາຜ່ານມັນໄປໄດ້ ມັນຈະດີກວ່າເກົ່າແນ່ນອນ. ແຕ່ການເລີ່ມຕົ້ນໃໝ່ກັບຫຍັງຈັກຢ່າງ ມັນກະບໍ່ໄດ້ງ່າຍສະເໝີໄປ. ເຮົາຕ້ອງໃຊ້ທັງກຳລັງຊັບ, ກຳລັງໃຈ ແລະ ຫຼາຍໆຢ່າງ. ກວ່າຈະຕັ້ງຫຼັກໄດ້ກໍຕ້ອງໃຊ້ເວລາອີກດົນ, ເພາະວ່າການມາໄທເນາະ ກ່ອນທີ່ເຮົາຈະມາກໍຕ້ອງມີພາສປອດ, ຄ່າໃຊ້ຈ່າຍໃນການເດີນທາງຕ່າງໆ. ເມື່ອມາຮອດແລ້ວກໍຕ້ອງຊອກວຽກງານທຳເຮັດ. ຖ້າໃຜມີໝູ່ຄູ່ ອ້າຍເອື້ອຍນ້ອງທີ່ຊອກວຽກໃຫ້ກ່ອນໜ້ານັ້ນແລ້ວ ມາກໍເຮັດວຽກເລີຍກໍດີໄປ, ແຕ່ບາງຄົນມາກໍຍັງຕ້ອງໄດ້ຊອກວຽກອີກ, ກວ່າຈະຊອກວຽກໄດ້ກໍໃຊ້ເວລາໄປດົນ ແລະ ເຮົາກໍຍັງບໍ່ຮູ້ວ່າວຽກທີ່ເຮົາໄດ້ເຮັດ ເຮົາຈະເຮັດມັນໄດ້ບໍ່, ມັນຈະໂອເຄກັບຄວາມເພິ່ງພໍໃຈຂອງເຮົາບໍ່. ບາງຄັ້ງເຮົາອາດຈະເຈີວຽກທີ່ເຮົາມັກ, ເຮົາໂອເຄກັບໃນການເຮັດວຽກກັບເພື່ອນຮ່ວມງານ, ແຕ່ເຮົາມາຄິດເບິ່ງລາຍຮັບລາຍຈ່າຍ, ການໃຊ້ຈ່າຍຂອງເຮົາມັນບໍ່ສົມດຸນກັນ, ກໍຕ້ອງໄດ້ຊອກທາງໃໝ່ ຫຼືວ່າຊອກວຽກໃໝ່ນັ້ນເອງ. ກວ່າຈະເຈີວຽກທີ່ເຮົາພໍໃຈ ມັນກະອາດຈະໃຊ້ເວລາດົນເຕີບ. ບາງບ່ອນອາດຈະເປັນວຽກທີ່ໜັກ, ແຕ່ເຮົາອາດຈະສະບາຍໃຈ, ສະບາຍໃຈໃນການເຮັດວຽກ, ສະບາຍໃຈໃນການເຮັດວຽກຮ່ວມກັບເພື່ອນຮ່ວມງານ. ບາງວຽກກໍເປັນວຽກເບົາສະບາຍ, ແຕ່ອາດຈະມີຄວາມກົດດັນ, ການເຮັດວຽກກັບໝູ່ຄູ່ເພື່ອນຮ່ວມງານເຂົ້າກັນໄດ້ບໍ່, ກົດດັນໃນສະຖານະການທີ່ເຈີລູກຄ້າບໍ່. ສະຫຼຸບແລ້ວແບບທຸກໆໜ້າວຽກມັນບໍ່ມີຫຍັງງ່າຍ, ບໍ່ມີຫຍັງຍາກ, ຂຶ້ນກັບວ່າເຮົາຮັບສະຖານະການໃດໆໄດ້ນັ້ນເອງ. ແລະ ການຍ້າຍວຽກເລື້ອຍໆກໍບໍ່ແມ່ນການດີ, ເພາະວ່າທຸກຄັ້ງທີ່ເຮົາຍ້າຍ ເຮົາຈະຕ້ອງໄດ້ເສຍການເດີນທາງບໍ່, ການຍ້າຍເຄື່ອງຂອງບໍ່, ຫຼືວ່າຄ່າມັດຈຳຫ້ອງເນາະ. ຢູ່ນີ້ຄ່າຫ້ອງກະອາດຈະສູງນິດໜຶ່ງ, ໂດຍສະເພາະຄືເຮົາເນາະ, ເພາະວ່າການທີ່ເຮົາຢູ່ຄົນດຽວເນາະ, ຄ່າໃຊ້ຈ່າຍຕ່າງໆກໍຈະຕົກທີ່ເຮົາຄົນດຽວ. ບາງຄົນທີ່ເຂົາເຈົ້າມາເປັນຄູ່ ເປັນແຟນກັນ ເປັນຜົວເມຍກັນ ຢູ່ນຳກັນ ຫາເງິນນຳກັນ ກະອາດຈະເກັບເງິນໄດ້ໄວແດ່ເນາະ. ສອງຄົນກະດີກວ່າຄົນດຽວຢູ່ແລ້ວ. ເມື່ອເຮົາເຈີວຽກທີ່ໂອເຄແລ້ວ ເຮົາກໍຕ້ອງໄດ້ເຮັດ MOU ເນາະ, ກໍມີຄ່າໃຊ້ຈ່າຍອີກ. ກວ່າຈະຕັ້ງຫຼັກໄດ້ ໜ້າຈະເປັນປີເນາະ. ນອກນັ້ນກໍຕ້ອງມີໃຈເນາະ, ເຮົາຈຶ່ງຈະແບບຕັ້ງຫຼັກໄດ້ ເກັບເງິນໄດ້. ເພາະວ່າສັງຄົມຢູ່ນີ້ເນາະ ມີແຕ່ສິ່ງດຶງດູດຕາ ດຶງດູດໃຈ. ມີອາຫານແຊບໆ, ສະຖານທີ່ທ່ອງທ່ຽວງາມໆ, ເຄື່ອງລາຄາຖືກໆ. ຖ້າເຮົາບໍ່ຫ້າມຈິດ ບໍ່ຫ້າມໃຈເນາະ, ເຮົາອາດຈະຫຼົງແສງສີສຽງໄຟໃນເມືອງກຸງ ຈົນລືມໄປວ່າ ທົ່ງນາບ້ານເຮົາກະຍັງຄອງຄອຍຖ້າ. ເປັນກຳລັງໃຈໃຫ້ຄົນທີ່ຂາຍແຮງສ້າງຝັນເດີ, ສູ້ໆໄປນຳກັນເດີ, ແລ້ວກັບບ້ານເຮົານຳກັນ. ໂຊກດີເດີທຸກຄົນ. ບາຍບາຍ.